ຜ່ານການຫຼັບຍາວປະມານ 10 ຊົ່ວໂມງ ກໍໄດ້ຕື່ນຂຶ້ນມາ ເມື່ອໄດ້ຍິນສຽງໄກ່ຂັນປຸກແຕ່ເຊົ້າແຕ່ເຊົ້າ. ຕື່ນນອນຂຶ້ນມາ ພໍເປີດເບິ່ງເວລາກໍປະມານ 6 ໂມງເຊົ້າແລ້ວ. ຫຼັງຈາກທີ່ຕື່ນນອນແລ້ວ ໄດ້ໄປເອົາເຂົ້າທີ່ມ້າວໄວ້ມື້ວານ ມາຊາວໆໃຫ້ມັນສະອາດ. ສຳລັບເຂົ້າທີ່ມ້າວໄວ້ ແມ່ນຈະໄດ້ມ້າວໄວ້ຕັ້ງແຕ່ມື້ວານ, ແຕ່ຖ້າເຈົ້າລືມມ້າວໄວ້ ແມ່ນເຈົ້າຈະບໍ່ມີເຂົ້າກິນຢ່າງແນ່ນອນ. ຫຼັງຈາກທີ່ຊາວເຂົ້າສະອາດແລ້ວ ແມ່ນຈະເອົາໄປໃສ່ເຊິ່ງທີ່ຕຽມໄວ້ ແລ້ວລ້າງອີກຮອບໃຫ້ມັນສະອາດສະອາດ ເພື່ອໃຫ້ນ້ຳໝວກມັນໄຫຼອອກມາໝົດແລ້ວ. ເມື່ອແນ່ໃຈວ່າສະອາດໄດ້ທີ່ແລ້ວ ຫຼັງຈາກນັ້ນກໍເອົາໄປໜຶ້ງໄດ້ເລີຍ. ວິທີໜຶ້ງແມ່ນເອົາເຂົ້າໄປຕັ້ງໃນໝໍ້ທີ່ເຕີມນ້ຳ ເປີດໄຟ ຕຽມໄວ້ແບບນີ້ເລີຍເດີ້. ຫຼັງຈາກນັ້ນກໍເອົາຝາໝໍ້ປິດໄວ້ປະມານ 1 ຊົ່ວໂມງ ໃຫ້ສັງເກດເບິ່ງວ່າເຫັນຟັນມັນລອຍຊວນໆແບບນີ້ ສະແດງວ່າເຂົ້າໃກ້ຈະສຸກແລ້ວເດີ້ທຸກຄົນ. ຂັ້ນຕອນຕໍ່ໄປນີ້ແມ່ນຈະໄດ້ປີ້ນເບື້ອງ, ຕັກເອົາເບື້ອງທີ່ສຸກຂຶ້ນຢູ່ເທິງ, ເບື້ອງທີ່ຍັງບໍ່ທັນສຸກລົງຢູ່ລຸ່ມ ຫຼືເອີ້ນງ່າຍໆທີ່ຄົນສ່ວນຫຼາຍມັກເອີ້ນວ່າເປືອນມະ. ເມື່ອຕັກຄົບທຸກຈຸດແລ້ວກໍເອົາຝາປິດໄວ້ປະມານ 30 ນາທີເດີ້. ເວລາຜ່ານໄປ 30 ນາທີ ໃນທີ່ສຸດເຂົ້າກໍສຸກເປັນທີ່ຮຽບຮ້ອຍແລ້ວເດີ້. ຂັ້ນຕອນທ້າຍສຸດແມ່ນຈະໄດ້ມູດມະເດີ້. ວິທີມູດແບບງ່າຍໆ ເຮົາເອົາທີ່ຕັກ ຕັກໄປຕັກມາແບບນີ້ເລີຍ. ເມື່ອຊ່ວຍເຂົ້າເປັນທີ່ຮຽບຮ້ອຍແລ້ວ, ຫຼັງຈາກນັ້ນກໍປະໄວ້ໃຫ້ມັນເຢັນສາກ່ອນເດີ້. ເມື່ອພັກໃຫ້ເຢັນໄດ້ທີ່ແລ້ວ, ເຮົາກະເລ່ໆໃຫ້ມັນມົນໆ ເພື່ອຈະເອົາໄປໃສ່ໃນກະຕິບເຂົ້າ. ເມນູມື້ນີ້ບໍ່ມີຫຍັງຫຼາຍ, ມີແຕ່ກ້ວຍສາມໜ່ວຍ, ໜ່ວຍໜຶ່ງກິນຕອນເຊົ້າ, ໜ່ວຍໜຶ່ງກິນ